ສະຫວັດດີຄັບ ວັນນີ້ມາທຳອາຫານເນາະ ອາຫານພື້ນບ້ານ ທຳເອາະໝູເນາະ. ກ່ອນອື່ນກໍໃສ່ຊີ້ນລົງໄປເນາະ ກໍຂົ້ວ ຂົ້ວ ຂົ້ວເນາະ ໃຫ້ແຫ້ງຂຶ້ນໜ້ອຍໜຶ່ງ. ປ້າ ຊົງຈະອະລ່ອຍເຫຼືອເກີນ. ບັດນີ້ກໍທຸບຫົວສີໄຄເນາະ ໃສ່ ທຸບຫົວສີໄຄໃສ່ ບັດນີ້ ເປັນຕາແຊບແທ້. ຂັ້ນຕອນໃສ່ຫົວສີໄຄເນາະ ບັດນີ້ກໍຄົນ ຄົນ ຄົນ. ຢ່າລືມເບິ່ງວິດີໂອນີ້ແລ້ວ ກະລຸນາທຳຕາມດ້ວຍນະ. ເຕີມນ້ຳໃສ່ ນ້ຳໃສ່ປະມານຈານໜຶ່ງເນາະ ເຄິ່ງຈານກໍໄດ້. ບັດນີ້ຟົດເດືອດແລ້ວ ໂອ້ ຂັ້ນຕອນນີ້ໃສ່ມະເຂືອ. ໃສ່ເກືອເນາະ ຂັ້ນຕອນໃສ່ເກືອ ແລ້ວກໍເຕີມໄປດ້ວຍແປ້ງນົວ ແລ້ວກໍຄົນ ຄົນ ຄົນໃຫ້ມັນເນື້ອໃນເຂົ້າ ແລ້ວກໍທຸບຫົວກະທຽມເນາະໃສ່. ປ້າ ຫອມເຕະປາກເລີຍ ຫອມກຸນໆເລີຍ. ຊົງແຊບແທ້. ເຕີມດ້ວຍພິກ ພິກປົ່ນ ແລ້ວກໍເຕີມໄປດ້ວຍພິກເປັນໜ່ວຍເນາະ. ສຳລັບໃສ່ພິກເປັນໜ່ວຍ ມັນຈະເພີ່ມລົດຊາດເນາະ ຄວາມອະລ່ອຍ. ແລ້ວກໍຄົນໆໃຫ້ມັນໃນນົວ ໃຫ້ມັນກະຊັບເຂົ້າກັນ. ຫິວເຂົ້າກັບບາດເລີຍ. ຂັ້ນຕອນຕໍ່ໄປເນາະ ເຕີມໃສ່ເນາະ ຜັກທຽມ ໃສ່ຫອມ ສັບມຸນໆເນາະ ສັບມຸນໆ ແລ້ວກໍເຕີມໃສ່ ຈັດໄປເລີຍ. ໂອເຄ ປາໂທ້. ຂັ້ນຕອນຕໍ່ໄປເນາະ ເຕີມໄປດ້ວຍຫອມເນາະ ສັບໆ ມຸນໆ ແລ້ວກໍເຕີມໃສ່. ປາ ທຸກຄັ້ງຕ້ອງຄົນເດີ ຢ່າລືມເດີ. ຖ້າວ່າທຳອາຫານເນາະ ຫຼືວ່າທຳເອາະປາ ເອາະໝູ ເອາະງົວ ເວລາເຮົາເຕີມເມນູເຂົ້າໄປເນາະ ເຕີມອາຫານເຂົ້າໄປ ເຕີມຜັກເຂົ້າໄປ ກໍຕ້ອງຄົນທຸກຄັ້ງເດີ. ເຕີມໄປດ້ວຍຜັກ ອັນນີ້ເປັນສິ່ງທີ່ຂາດບໍ່ໄດ້ເດີ. ອັນນີ້ຂັ້ນຕອນສຸດທ້າຍເນາະ ຈະເພີ່ມລົດຊາດຫອມເນາະ. ໂຍນເຂົ້າໄປເລີຍ. ໂອ້ ໜ້າຕາເມນູນີ້ ຫິວເຂົ້າ ຈ້ຳເຂົ້າໜຽວເນາະ ປັ້ນກັບເຂົ້າໜຽວ ໂອ້ ສຸດຍອດເລີຍ. ໂອ້ ຊົງແຊບເລີຍ. ບັດນີ້ກໍເປັນຮອດຂັ້ນຕອນເນາະ ສຸດທ້າຍເນາະ ເປັນເສັດສິ້ນເນາະ ສຳເລັດເສັດສິ້ນ. ບັດນີ້ມາເບິ່ງເມນູທີ່ວ່າໃສ່ໃນຈານ ປາໂທ້ ຕາແຊບແທ້. ເບິ່ງໝາກເຜັດ ສຸດຍອດເລີຍ. ໂອເຄ ບາຍບາຍ.